ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ສືບຕໍ່ລົງເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ຢູ່ທີ່ເມືອງສີສັດຕະນາກ, ເຊິ່ງເປັນເມືອງທີຫ້າຂອງການລົງເຜີຍແຜ່. ກອງປະຊຸມເຜີຍແຜ່ຂໍ້ຕົກລົງດັ່ງກ່າວ ໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງ, ໂດຍການເຂົ້າຮ່ວມຂອງທ່ານນາງ ທອງມີ ດາວສຸກ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຫ້ອງການອ້ອມຂ້າງ ແລະ ບັນດານາຍບ້ານເຂົ້າຮ່ວມ. ໃນພິທີ, ທ່ານ ພູນປະເສີດ ອາຄະວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ. ໃນນັ້ນ ໄດ້ຍົກໃຫ້ເຫັນບາງເນື້ອໃນທີ່ສຳຄັນຂອງຂໍ້ຕົກລົງ, ໂດຍສະເພາະເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດ ທີ່ອາໄສຢູ່ໃນນະຄອນຫຼວງວຽງຈັນ ທີ່ຜະລິດຂີ້ເຫຍື້ອ ຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວ ຕາມວັນນັດໝາຍ. ພ້ອມນີ້ຕ້ອງມີພັນທະເຂົ້າຮ່ວມເຮັດສັນຍາ ເສຍຄ່າບໍລິການ ແລະ ກຳຈັດຂີ້ເຫຍື້ອຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ. ສ່ວນຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ, ການບໍລິການເກັບມ້ຽນຂີ້ເຫຍື້ອຕ້ອງປະຕິບັດຕາມສັນຍາ, ໂມງເວລາ, ມື້ນັດໝາຍຢ່າງເຂັ້ມງວດ. ການຂົນສົ່ງເກັບມ້ຽນຂີ້ເຫຍື້ອຕາມເສັ້ນທາງສາຍຫຼັກ ແລະ ໃນຕົວເມືອງ ແມ່ນໃຫ້ບໍລິການເວລາກາງຄືນ ໂດຍເລີ່ມແຕ່ 20 ໂມງ ຫາ 6 ໂມງເຊົ້າໃຫ້ສຳເລັດ. ກໍລະນີຂັດຂ້ອງທາງດ້ານເຕັກນິກ, ດ້ານພາຫະນະເກັບມ້ຽນຂີ້ເຫຍື້ອ ຫຼື ແຮງງານກຳມະກອນ ທີ່ເປັນສາເຫດໃຫ້ບໍ່ສາມາດຈັດແຜນລົດໄປບໍລິການເກັບມ້ຽນຂີ້ເຫຍື້ອຕາມແຜນໃນຂອບເຂດຕົນຮັບຜິດຊອບ, ຕ້ອງໄດ້ພົວພັນປະສານກັບຜູ້ປະກອບການເກັບມ້ຽນຂົນສົ່ງຂີ້ເຫຍື້ອຢູ່ເຂດອື່ນ ເຂົ້າໄປຊ່ວຍເກັບມ້ຽນໃຫ້ເປັນປົກກະຕິ. ຕ້ອງມີເບີສາຍດ່ວນ ແລະ ພະນັກງານຮັບຜິດຊອບ ເພື່ອເກັບກຳຂໍ້ມູນ, ຄຳຮ້ອງ, ຄຳສະເໜີຂອງປະຊາຊົນ ແລະ ອຳນວຍຄວາມສະດວກຮອບດ້ານໃຫ້ແກ່ຜູ້ໃຊ້ບໍລິການ.